ຊີວະ ທີ່ສະຖິດເທິງຈອມເກົ້າ ຊຸມຊົນຂອມບູຮານ ຈຶ່ງໄດ້ພ້ອມພາກັນກໍ່ສ້າງບັນດາປາສາດຫີນຂຶ້ນທີ່ຕີນພູແຫ່ງນີ້ ດັ່ງປາກົດໃຫ້ພວກເຮົາເຫັນ ແລະ ຮຽກເອີ້ນຊື່ວ່າ ກຸ່ມປາສາດຫີນວັດພູໃນປັດຈຸບັນ. ຍ້ອນມີປະຫວັດຄວາມເປັນມາທີ່ຍາວນານ ພ້ອມອົງປະກອບທາງກາຍະພາບ ໝາຍເຖິງສະພາບພູມິທັດທີ່ສວຍງາມລົງຕົວ ລະຫວ່າງການອອກແບບກໍ່ສ້າງທີ່ກົມກືນກັບທຳມະຊາດ ບວກກັບສັດທາແຫ່ງຄວາມເຊື່ອໃນສາສະໜາ, ສະຖາປັດຕະຍະກຳ, ປະຕິມາກຳ, ວິຈິດຕະກຳ ແລະ ສິລະປະກຳທີ່ເປັນຄວາມຊານສະຫຼາດຂອງຊຸມຊົນບູຮານ. ທັງໝົດລ້ວນແຕ່ເປັນສິ່ງໂດດເດັ່ນເປັນມະຫັດສະຈັນ ທີ່ເປັນສາເຫດເຮັດໃຫ້ວັດພູພ້ອມພື້ນທີ່ວັດທະນະທຳຈຳປາສັກ ໄດ້ຖືກຈັດເຂົ້າໃນບັນຊີມໍລະດົກໂລກທາງດ້ານວັດທະນະທຳຂອງອົງການຢູເນສໂກ ໃນວັນທີ 16 ເດືອນທັນວາ ປີ 2001. ທັງໝົດນັ້ນ ລ້ວນແຕ່ເປັນຄວາມເອກອ້າງທະນົງໃຈຂອງປະຊາຊົນລາວບັນດາເຜົ່າທົ່ວປະເທດ, ໂດຍສະເພາະແມ່ນຊາວແຂວງຈຳປາສັກພວກເຮົາ ທີ່ໄດ້ມີສະຖານບູຮານທາງດ້ານວັດທະນະທຳລະດັບໂລກ, ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງໂດ່ງດັງ ທີ່ໃຜໆກໍໝາຍປອງທີ່ຈະມາຢ້ຽມຢາມທ່ຽວຊົມ. ຊາວແຂວງຈຳປາສັກຍິນດີຕ້ອນຮັບ ແລະ ຊົມເຊີຍບັນດາທ່ານການນຳພາກລັດ, ແຂກທີ່ມີກຽດ, ບັນດາມວນຊົນຈາກພາຍໃນ ແລະ ຕ່າງປະເທດ ສູ່ງານນະມັດສະການຜາສາດຫີນວັດພູປະຈຳປີຄັ້ງນີ້ ຢ່າງສຸດອົກສຸດໃຈ.